ເພື່ອນໆ ຕອນນີ້ມີນາເອງກໍຢູ່ທີ່ຫ້ອງວ່າການເມືອງນາຊາຍທອງເນາະ. ໃນມື້ນີ້ມີນາກໍໄດ້ເຂົ້າມາສຳພາດທ່ານເຈົ້າເມືອງ ແລະກະມື້ນີ້ເອງ ໃນມື້ອື່ນເນາະ ມື້ອື່ນຢາກປະຊາສຳພັນເຖິງໝູ່ເພື່ອນ ພໍ່ແມ່ປະຊາຊົນ ແລ້ວກະຂ້າລາຊະການ ຫຼືວ່າເພິ່ນຮ້ອງວ່າພະນັກງານທັງພາກລັດ ແລະ ເອກະຊົນເນາະ ທີ່ວ່າຢູ່ພາຍໃນນະຄອນຫຼວງວຽງຈັນ. ແລະ ມື້ນີ້ທີ່ວ່າມີນາໄດ້ມາເມືອງນາຊາຍທອງ ກໍຄືຢາກຈະເວົ້າເຖິງວ່າຜ່ານມາເນາະ ເມືອງນາຊາຍທອງເຮົາກໍເປັນເມືອງໜຶ່ງທີ່ໃຫ້ການບໍລິຈາກເລືອດໃນໄລຍະຜ່ານມາ ກໍຄືພໍ່ແມ່ປະຊາຊົນ ພໍ່ຄ້າຊາວຂາຍ ລວມເຖິງພະນັກງານ ນ້ອງໆ ນັກຮຽນ ນັກສຶກສາ ແລະ ໃນມື້ອື່ນຈະເປັນວັນບໍລິຈາກເລືອດອີກໜຶ່ງມື້ທີ່ວ່າສຳຄັນ ກໍຄືເພິ່ນເຮັດເປັນງານ ເພິ່ນຮ້ອງວ່າກອງປະຊຸມໃຫຍ່ຄະນະພັກເນາະ ຄົບຄັ້ງທີ 10 ທີ່ຈະຈັດຂຶ້ນໃນມື້ອື່ນນີ້ຢູ່ທີ່ວຽງຈັນໂຮຈິມິນເນາະ ຢູ່ວຽງຈັນໂຮຈິມິນ ຫຼືວ່າ ມ.ປາຍສີໂຄດເກົ່າ. ກໍຂໍເຊີນຊວນເນາະ ໝູ່ເພື່ອນເຂົ້າມາຮ່ວມກິດຈະກຳໃນຄັ້ງນີ້. ມີນາເອງກໍຈະໄປເຊັ່ນດຽວກັນເນາະ ຖ້າວ່າຜູ້ໃດໄປ ພົບກັນຢ່າງແນ່ນອນໃນງານນີ້ເນາະ ບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ເພາະເລືອດບໍ່ມີໂຮງງານຜະລິດ ມີແຕ່ຄົນເຮົາເທົ່ານັ້ນສາມາດຜະລິດເລືອດໄດ້ເນາະ. ສະບາຍດີ ບາຍບາຍ ແລ້ວພົບກັນໃນມື້ອື່ນ.